ຖ້ານ້ອງຢາກໄດ້ແຟນ ຢາກໄດ້ຜົວນີ້ ອາຍຸປະມານເທົ່າໃດນ້ອງຈຶ່ງແບບຢາກໄດ້ອັນແຟນນະ ຢາກໄດ້ຜົວນະ? ປະມານ15 16. ຮະ? 15 16. ອ້າວ ສະບາຍດີພີ່ນ້ອງໝົດສູ່ຄູ່ສູ່ຄົນທີ່ເຄົາລົບຮັກແພງເດີ ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວນຶກເຜົາໄປ. ວັນນີ້ບ່າວນຶກ ເລາະໄປ ສຳພາດອັນຜູ້ສາວທີ່ເຮົາເຫັນ ກິນ ຕຳໝີ່ຢູ່ຮ້ານອາຫານນ້ອຍໆມື້ນັ້ນເນາະ ຢູ່ບ້ານຫ້ວຍສະແງມເນາະ ເມືອງໄຊຍະບູລີ ແຂວງໄຊຍະບູລີ ສປປ ລາວເໜືອ ທຸກຄົນເນາະ. ມື້ນີ້ກະບ່າວນຶກກະ ໄດ້ ມາຫານ້ອງໂຊວື ແລ້ວກະ ຕໍ່ໄປລະເປັນນ້ອງຫຍັງກະຍັງບໍ່ທັນຮູ້ເນາະ ໃຫ້ທຸກຄົນຕິດຕາມຮັບຊົມເນາະ ບ່າວນຶກຈະ ໄປຖ່າຍແຕ່ລະຄົນແຕ່ລະຄົນເນາະ ຢູ່ໃນອັນເຮືອນຫັ້ນນະ ເພາະວ່າມີເອັຟຊີຫຼາຍຄົນຢາກໃຫ້ບ່າວນຶກ ອ້າຍໄປເລາະ ໄປຫາອັນ ນ້ອງຫຍັງ ນ້ອງໂຊວື ນ້ອງໄມ້ ນ້ອງປາເຈັງຫັ້ນນະ. ໂອເຄເນາະ ດຽວມື້ນີ້ກະ ມາເລາະສຳພາດໄປແຕ່ລະຄົນແຕ່ລະຄົນເນາະ. ຕອນນີ້ກະ ນ້ອງ ໂຊວືກະນັ່ງຢູ່ນີ້ເປັນທີ່ຮຽບຮ້ອຍທຸກຄົນເນາະ. ເນາະ ສະບາຍດີນ້ອງໂຊວື ໃຫ້ຍົກມືງາມໆອີກກ່ອນ. ສະບາຍດີ. ອຸ້ຍ ງາມຄືເກົ່າເນາະ. ດຽວ ຢູ່ເບື້ອງນີ້ໂອເນາະ ມັນຈຶ່ງເຫັນນ້ອງ ໂຊວືເນາະ ງາມໆ ໜ້າຮັກ. ໂຊວື ສະບາຍດີຢູ່ບໍ່? ສະບາຍດີ. ບໍ່ໄຂ້ບໍ່ເຈັບບໍ່ເປັນຫຍັງຕິ? ບໍ່ເປັນຫຍັງ. ມື້ນີ້ຄືບໍ່ໄປໄຮ່? ບໍ່ຮູ້. ບໍ່ຮູ້. ມື້ນີ້ຄືບໍ່ໄປສວນ ເປັນຫຍັງ? ອ້າຍນຶກຖາມນະ. ມື້ນີ້ກໍພັກຜ່ອນຢູ່. ພັກຜ່ອນ. ເອົາ ແຕ່ລະມື້ກໍບໍ່ ອ້າຍບໍ່ເຫັນນ້ອງໄປໄຮ່ເດ້. ນ້ອງເອົານ້ອງແມ່ນບໍ່? ແມ່ນບໍ່? ນ້ອງເອົານ້ອງແມ່ນບໍ່? ແມ່ນ. ຢູ່ໃນເຮືອນມັນຮ້ອນທຸກຄົນເນາະ. ນັ່ງຢູ່ນີ້ລະເນາະ. ນັ່ງ ມາຖ່າຍນ້ອງ ໂຊວືຢູ່ນີ້ແຫຼະເນາະ. ນ້ອງໂຊວືອາຍຸ 14 ປີແມ່ນບໍ່? ແມ່ນ. ບໍ່ແມ່ນ15 ປີນະ? 14 14 ບໍ່ຮອດ15 ເທື່ອ? ບໍ່ຮອດ. ໂອ້ ຄືເປັນຜູ້ສາວໃຫຍ່ແລ້ວເດ້. ເອົາ ຂ້ອຍມັກຕຸ້ຍເດ້ ຂ້ອຍກໍ ຮະ ຮະ ເວົ້າດູ ແນວໃດ? ຂ້ອຍມັກຕຸ້ຍ. ແມ່ນ. ເປັນຄົນຕຸ້ຍ. ຂ້ອຍຄືຂ້ອຍໃຫຍ່ ຂ້ອຍໃຫຍ່ເນາະ ຄົນໃຫຍ່ເນາະ. ໂດຍ. ບໍ່ເຫັນຕຸ້ຍນະ ເຫັນ ຫຸ່ນດີຢູ່ເນາະ ທຸກຄົນເນາະ. ໃຫ້ທຸກຄົນເບິ່ງເນາະ ປິ່ນໜ້າມາທາງນີ້ໜ້ອຍ ປິ່ນ ມື້ນີ້ອ້າຍກໍບໍ່ໄດ້ມາລ້າເດ້ນ້ອງ. ຢາກກິນຂະໜົມບໍ່? ຢາກກິນບໍ່? ກິນ. ອ້າຍຊື້ຂະໜົມມາຝາກອີກຄືເກົ່າເນາະ ແລ້ວກໍອາຫານນຳເນາະ. ບໍ່ແມ່ນ ເງິນອ້າຍຊື້ໃດ ເງິນເອັຟຊີເດີເນາະ. ມີຜູ້ໃຫຍ່ໃຈດີຢູ່ທາງຝັ່ງໄທເນາະ ຊື່ອ້າຍວັນ ຝາກໃຫ້ອ້າຍນຶກນີ້ຊື້ ອາຫານໃຫ້ນ້ອງ ແລ້ວກະຊື້ອັນຂະໜົມແດ່ມາຝາກນ້ອງໂຊວືແດ່ເດີ ວ່າຊັ້ນເນາະ. ຊື່ອ້າຍວັນ ອ້າຍວັນ ເວົ້າແຮງດູ ອ້າຍວັນ ອ້າຍວັນ. ດຽວອ້າຍຊິເອົາອັນ ຂອງຝາກຂອງຕ້ອນເນາະ ໃຫ້ນ້ອງກ່ອນ. ເອົາ ອັນນີ້ຂະໜົມ ແລ້ວກໍມີອັນຊີ້ນໝູເດີ ນຳເດີ ນີ້ນະ ນີ້ ຊີ້ນໝູເດີ ໂລໜຶ່ງ ແລ້ວກໍ ຂະໜົມ ແລ້ວກໍ ຂອບໃຈ. ໂດຍ ອວຍພອນໃຫ້ອ້າຍວັນ ບັດນີ້ຄືອ້າຍເວົ້າມື້ນັ້ນ. ເອົາ ເວົ້າແນວໃດກໍເວົ້າ ໃຫ້ນ້ອງໂຊວືເວົ້າດູ ນົບ ນົບ ບໍ່ຕ້ອງຫົວ ບໍ່ຕ້ອງຫົວໜ້ອຍ. ຕັ້ງໃຈ. ບໍ່ຮູ້ເວົ້າຫຍັງ ບໍ່ຮູ້ເວົ້າ. ໂທລະສັບວາງກ່ອນ ແລ້ວຍໍມືງາມໆ ແລ້ວອວຍພອນໃຫ້ອ້າຍວັນເດ້. ຂອບໃຈ ຂອບໃຈອ້າຍວັນ. ໂດຍ ແລ້ວເວົ້າແນວໃດຕໍ່? ໃຫ້ອ້າຍວັນຢູ່ດີມີແຮງ ກໍເວົ້າໄປບໍ່? ລອງເວົ້າດູ. ບໍ່ຕ້ອງຫົວ ບໍ່ຕ້ອງຫົວ ບໍ່ຕ້ອງອັດປາກ. ຍໍມື ຍໍມື ຍໍມືຈົນນ້ອງເວົ້າໝົດກ່ອນ ນ້ອງຈຶ່ງບໍ່ນົບ ນົບ ນົບ. ບໍ່ ອ້າຍຊິເວົ້ານີ້ນະ. ຍໍມືງາມໆ ອ້າຍຊິບອກເດີ. ມື້ໜ້າອ້າຍມາໃໝ່ກະຝຶກຊ້ອມໄວ້ເດີ. ບໍ່ຕ້ອງຫົວ ບໍ່ຕ້ອງຫົວ ນີ້ ເວົ້າຕາມອ້າຍເດີ. ຂອບໃຈອ້າຍວັນຫຼາຍໆເດີ. ຂອບໃຈອ້າຍວັນຫຼາຍໆເດີ ທີ່ຝາກຂອງມາໃຫ້ນ້ອງໂຊວື. ໃຫ້ນ້ອງໂຊວື. ໂດຍ ຂໍໃຫ້ອ້າຍວັນຈົ່ງຢູ່ດີມີແຮງ. ບໍ່ຕ້ອງຫົວ ບໍ່ຕ້ອງຫົວ. ຂໍໃຫ້ອ້າຍວັນຈົ່ງຢູ່ດີມີແຮງ. ນົບ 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 ຍໍມື ຍໍມືໜ້ອຍ. ຍໍ ເອົາ ເວົ້າຕາມອ້າຍ ອ້າຍຊິເວົ້າ. ນ້ອງຍໍມື ຍໍມື. ຍໍມື ແລ້ວກໍເບິ່ງກ້ອງນີ້ ເບິ່ງກ້ອງນີ້ ຂໍໃຫ້ອ້າຍວັນ ເວົ້າຕາມອ້າຍ ຂໍໃຫ້ອ້າຍວັນ ຈົ່ງຢູ່ດີມີແຮງ ຈົ່ງຢູ່ດີມີແຮງ ຄວາມເຈັບຢ່າໄດ້ ຄວາມເຈັບຢ່າໄດ້ ບໍ່ຕ້ອງຫົວ ຄວາມໄຂ້ຢ່າມີ ຄວາມໄຂ້ຢ່າມີ ຂໍໃຫ້ປະສົບຜົນສຳເລັດໃນໜ້າທີ່ການງານ ຂໍໃຫ້ ຂໍໃຫ້ ປະສົບ ປະສົບ ຜົນສຳເລັດ ຜົນສຳເລັດ ໃນໜ້າທີ່ການງານເດີ ໃນໜ້າທີ່ການງານເດີ ນອນໃຫ້ໄດ້ເງິນໝື່ນ ນອນໃຫ້ໄດ້ເງິນໝື່ນ ຕື່ນມາແລ້ວໃຫ້ໄດ້ເງິນແສນ ຕື່ນມາໃຫ້ໄດ້ເງິນແສນ ເຮັງໆ ເຮັງໆ ລວຍໆ ລວຍໆ ສາທຸ ສາທຸ ບໍ່ຕ້ອງຫົວ ບໍ່ຕ້ອງຫົວ ກະອັນແຕ່ລະນ້ອງໆທີ່ບ່າວນຶກມາຖ່າຍນີ້ກະແບບອາຍຸຍັງນ້ອຍ ແລ້ວກະແບບຈັ່ງໃດວະ ເວລາອວຍພອນແບບຍັງແບບເຂີນ ຍັງອັນເວົ້າບໍ່ຄ່ອຍເປັນ ກະຫົວພີ່ນ້ອງເນາະ ກະທຸກຄົນກະຢ່າວ່າໃຫ້ນ້ອງເນາະ ນ້ອງໆແຕ່ລະຄົນທີ່ບ່າວນຶກໄດ້ສຳພາດ ເພາະວ່າເຂົາເຈົ້າແບບອາຍຸຍັງນ້ອຍ ແລ້ວກະຢູ່ໃນຊົນນະບົດເນາະ ບໍ່ແມ່ນຢູ່ໃນເມືອງແລ້ວ ເພິ່ນແບບຍັງເປັນຄົນຂີ້ອາຍເຂີນໆຢູ່ເນາະ ບໍ່ຄືອັນ ແຕ່ກໍບາງຄົນກໍອາດຈະເວົ້າເປັນເນາະ ສຳລັບອັນຄົນຊົນເຜົ່າລາວບໍ ແມ່ນຫຍັງຫັ້ນນະ ແຕ່ວ່ານ້ອງໂຊວືແມ່ນ ອ້າຍອະນຸຍາດຖາມເນາະ ເປັນຊົນເຜົ່າມົ້ງເນາະ ແມ່ນບໍ່? ເວົ້າກໍແບບບໍ່ຄ່ອຍແຈ້ງປານໃດເນາະ ແຕ່ກໍເວົ້າສ່ຳນີ້ກໍເກັ່ງແລ້ວ ໄດ້ແລ້ວເນາະ ນ້ອງໂຊວືເຂົ້າຮຽນຮອດ ປ.4 ແມ່ນບໍ່? ແມ່ນ ຕອນນີ້ນ້ອງຢາກກິນຫຍັງທີ່ສຸດ? ບໍ່ຮູ້ ລອງເວົ້າເບິ່ງດູ ກິນຫຍັງກໍໄດ້ ກິນຫຍັງກໍໄດ້ ໂດຍ ຜູ້ບ່າວເດ? ໃຫ້ຫຍອກຊື່ເດີເນາະ ເຮັດວຽກຊ່ວຍພໍ່ແມ່ຢູ່ບໍ່? ເຮັດ ເຮັດຫຍັງແດ່? ເອົານ້ອງຫຼາຍ ເວົ້າດູ ແມ່ນຫຍັງເກາະ? ເອົານ້ອງຫຼາຍ ແມ່ນ ແລ້ວພໍ່ແມ່ໄປວຽກ ແມ່ນ ພໍ່ແມ່ໄປໄຮ່ໄປສວນ ແມ່ນ ນ້ອງໂຊວືເນາະ ອ້າຍຖ່າຍມາໄດ້ສາມຄລິບນີ້ແລ້ວເດ້ ກໍຍັງຂີ້ອາຍຢູ່ ເຂີນໆ ຍັງອວຍພອນ ອ້າຍບອກແລ້ວເດ້ ອ້າຍສອນໃຫ້ແລ້ວເດ້ ມື້ນັ້ນໃຫ້ອວຍພອນໃຫ້ຜູ້ໃຫຍ່ໃຈດີ ຜູ້ໃຫຍ່ໃຈບຸນເພິ່ນເດ້ ດຽວອວຍພອນແທນນ້ອງໂຊວືເລີຍເນາະ ດຽວມື້ໜ້າກໍໃຫ້ນ້ອງໂຊວືເວົ້າໃຫ້ເປັນເດີ ເດີ ໂດຍ ແບບຝຶກໄວ້ເດີ ດຽວອ້າຍຊິບອກ ກະອວຍພອນເນາະ ໃຫ້ອ້າຍວັນເນາະ ທີ່ຢູ່ FC ທາງຝັ່ງໄທເນາະ ທີ່ຝາກຂະໜົມໃຫ້ນ້ອງໂຊວືເນາະ ຂໍໃຫ້ອ້າຍວັນເນາະ ຈົ່ງຢູ່ດີມີແຮງ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ ຂໍໃຫ້ມີແຕ່ຄວາມສຸກ ຄວາມຈະເລີນຮຸ່ງເຮືອງເນາະ ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນ ນອນໃຫ້ໄດ້ເງິນໝື່ນ ຕື່ນໃຫ້ໄດ້ເງິນແສນເນາະ ສາທຸ. ເອົ້າ ຄືບໍ່ອັນສາທຸເດ້ ນົບສາທຸ ໂອ້ ໄຫວ້ມືງາມໆ ເອີ ງາມໆ ນ້ອງໂຊວືກະຍັງເປັນເດັກນ້ອຍຢູ່ທຸກຄົນເນາະ ແຕ່ວ່າຜູ້ໃຫຍ່ແລ້ວເນາະ ກໍຄືນ້ອງໄມ້ ນ້ອງປາເຈັງຫັ້ນແຫຼະທຸກຄົນເນາະ ແຕ່ວ່ານ້ອງປາເຈັງຍັງເຂົ້າໂຮງຮຽນຮອດ ມ.5 ແລ້ວເດ້ເນາະ ນ້ອງບໍ່ຢາກເຂົ້າຮຽນຕໍ່ບໍ່? ບໍ່ຢາກເຂົ້າແລ້ວ ບໍ່ຢາກເຂົ້າແລ້ວ ເປັນຫຍັງ? ຢາກໄດ້ຜົວແລ້ວ? ບໍ່ ຮະ? ບໍ່ມີຜົວເອົາເດ້ ບໍ່ມີໃຜເອົາ ແມ່ນ ຢ່າຟ້າວເອົາກໍໄດ້ ຄັນບໍ່ມີໃຜເອົາ ແລ້ວແຕ່ລະຄືນນັ້ນ ມີຜູ້ບ່າວມາລົມເຮົາບໍ່? ບໍ່ມີ ບໍ່ມີ ອໍ ເພາະວ່າເຮົາຢູ່ແບບ ຢູ່ແຄມປ່າໂພດເນາະ ແມ່ນບໍ່? ເຂົາຢ້ານຍຸງກັດຕິ? ແມ່ນ ມັນຢູ່ໄກໂພດ ໂດຍ ຜູ້ບ່າວບໍ່ເຫັນ ວ່າຢູ່ໄກໂພດເນາະ ແລ້ວຜູ້ບ່າວບໍ່ເຫັນຊິ ກໍຕັ້ງໃຈເຮັດວຽກກ່ອນກໍໄດ້ເດີ ຜູ້ບ່າວຫັ້ນແທ້ ເພິ່ນຮັກມາຫາເຮົາດອກ ຄັນເຮົາເຮັດວຽກໝັ່ນຂະຫຍັນເກັ່ງຫັ້ນນະ ເພິ່ນກໍເບິ່ງ ເຂົາກໍຈອບເບິ່ງ ຊອມເບິ່ງ ໂອ້ ນ້ອງຜູ້ນີ້ ຜູ້ສາວຄົນນີ້ເຮັດວຽກເກັ່ງຂະຫຍັນໝັ່ນໃດ໋ ຄັນເອົາມາເປັນເມຍນີ້ ໂອ້ ຄືຊິດີຫັ້ນນະ ຄືຊິມີຄວາມສຸກ ເຮັດວຽກຊ່ວຍກັນຫັ້ນຫຍັງ ແມ່ນຫຍັງຫັ້ນນະ ເຂົາກະຮັກເນາະ ບໍ່ຕ້ອງໄປລົມເຂົາກໍໄດ້ ເຂົາຮັກມາຫາເຮົາດອກ ຢູ່ເຮືອນໄປກ່ອນ ເຮັດວຽກໄປໂລດ ມື້ນີ້ເດ ພໍ່ແມ່ບໍ່ໄປໄຮ່ໄປສວນ? ບໍ່ໄປ ມື້ນີ້ພັກຜ່ອນ ມື້ນີ້ພັກຜ່ອນເນາະ ໂດຍ ອໍ ບໍ່ແມ່ນວ່າຮູ້ອ້າຍມາແລ້ວພັກຜ່ອນບໍ່? ບໍ່ແມ່ນ ພໍດີບ່າວນຶກຂີ່ລົດມາແລ້ວ ເ ຈີໃສ່ນ້ອງຢູ່ອັນ ມາຫຼິ້ນ ມາຫຼິ້ນເຮືອນໃຜ ຮູ້ບໍ່? ເຮືອນອ້າຍ ເຮືອນອ້າຍໃນນີ້ນະ. ອັນນີ້ມັນເຮືອນອ້າຍທຸກຄົນເນາະ. ພໍດີເຈີໃສ່ນ້ອງຊົວວືເນາະ ບ່າວນຶກກໍເລີຍມາຖ່າຍນ້ອງຢູ່ນີ້. ແດດຮ້ອນແຮງພີ່ນ້ອງເນາະ ກໍເລີຍຢູ່ນອກນີ້ເນາະ ມັນຈຶ່ງເຢັນດີແດ່ເນາະ ລົມກັບນ້ອງຊົວວືຈຶ່ງແບບດົນແດ່ເນາະ. ຄັນຢູ່ບ່ອນອື່ນນີ້ວ່າບໍ່ໄດ້ເນາະ. ຕອນນີ້ຄືນ້ອງໆຢາກໄດ້ຫຍັງທີ່ສຸດຫັ້ນນະ? ບໍ່ຮູ້. ຢາກໄດ້ຜູ້ບ່າວບໍ່? ເພື່ອນ ຢາກກິນຂະໜົມບໍ່? ຢາກກິນອັນນັ້ນອັນນີ້ກະ ເພື່ອມີ FC. ໂອເຄ ເມືອກໍໄດ້. ນີ້ໝູ່ແນ່ຫາ. ນ້ອງຢາກກິນຫຍັງຫຼາຍທີ່ສຸດ? ຢາກກິນຂະໜົມ. ຢາກກິນຂະໜົມ. ມື້ໜ້າ FC ກໍຊິ ບາງທີມີ FC ຜູ້ໃຫຍ່ໃຈດີໃຈບຸນ ອາດຈະຝາກໃຫ້ນ້ອງຊົວວືອີກເນາະ. ແລ້ວມື້ນີ້ນ້ອງເຮັດວຽກຫຍັງໄດ້ແລ້ວ? ຫຶ? ຕັ້ງແຕ່ເຊົ້ານ້ອງເຮັດຫຍັງ? ໄດ້ໜຶ້ງເຂົ້າບໍ່? ເອົ້າ ກິນເຂົ້າໜຽວ. ກິນເຂົ້າໜຽວກໍໄດ້. ບໍ່ ມື້ເຊົ້ານີ້ນ້ອງເຮັດອັນ ນ້ອງຫຸງເຂົ້າຈ້າວ ຫຼືວ່າໜຶ້ງເຂົ້າໜຽວ? ເຂົ້າຈ້າວ. ຫຸງເຂົ້າຈ້າວ. ໂດຍ. ແລ້ວໃຜເປັນຜູ້ເຮັດ? ຮະ? ໃຜເປັນຜູ້ຫຸງເຂົ້າ? ຂ້ອຍ. ເຈົ້າ. ນ້ອງ ນ້ອງຫຍັງ? ຮະ? ນ້ອງຫຍັງ? ນ້ອງຊົວວືເດ້. ນ້ອງຊົວວື. ຊິລືມຊື່ເຈົ້າຂອງແລ້ວ ບັດນີ້ເຮັດຈັ່ງໃດ ນ້ອງຊົວວືເອີຍເນາະ. ບໍ່ແມ່ນວ່າໄດ້ຜູ້ບ່າວ ມີຜູ້ບ່າວມາແລ້ວ ມັນລືມຜູ້ບ່າວບໍ່ເນາະ? ບໍ່ ບໍ່ລືມ ແຕ່ວ່າບໍ່ລືມ ບໍ່ມີຊື່. ບໍ່ມີຊື່. ຢູ່ໄກໂພດເນາະ ຜູ້ບ່າວກໍເລີຍບໍ່ມາຫາ. ໂດຍ. ເຂົາຢ້ານຍຸງ ແມ່ນບໍ່? ຄືອ້າຍເວົ້າເມື່ອກີ້ ເຂົາຢ້ານຍຸງກັດບໍ່? ບໍ່ຮູ້. ມື້ໜຶ່ງນີ້ນ້ອງຊົວວືກິນເຂົ້າຈັກຄາບ? ຮະ? ມື້ໜຶ່ງ ວັນໜຶ່ງນ້ອງກິນເຂົ້າຈັກຄາບ? ສາມ. ສາມຄາບ. ໂດຍ. ຕອນໃດແດ່? ຕອນເຊົ້າ ຕອນສວຍ ຕອນແລງ. ອ້າຍຄິດວ່ານ້ອງຊົວວືເວົ້າບໍ່ໄດ້ເດ້. ຄືນ້ອງໃໝ່ນີ້ ເຮົາຖາມແບບນີ້ບໍ່ຮູ້ຕອບ ເພາະວ່ານ້ອງເພິ່ນອາຍຸແຄ່ 13 ປີ ແລ້ວກະບໍ່ໄດ້ເຂົ້າໂຮງຮຽນ ບໍ່ໄດ້ເຂົ້າໂຮງຮຽນຕັ້ງແຕ່ ບໍ່ໄດ້ເຂົ້າເລີຍທຸກຄົນເນາະ ແບບບໍ່ໄດ້ເຂົ້າ ປ.1 ປ.1 ແບບບໍ່ຮູ້ພາສາລາວເລີຍເນາະ. ນ້ອງວ່າແຕ່ກີ້ແມ່ນບໍ່ມີເງິນວ່າຊັ້ນເນາະ ກໍເລີຍບໍ່ໄດ້ເຂົ້າເນາະ. ແບບຄອບຄົວແບບຄ່ອນຂ້າງແບບລຳບາກມາຫຍັງຫຼາຍທຸກຄົນເນາະ. ນ້ອງກໍເລີຍບໍ່ໄດ້ໄປເຂົ້າໂຮງຮຽນເນາະ ນຳໝູ່ເນາະ. ແຕ່ນ້ອງຊົວວືແທ້ເຂົ້າຮອດ ຖ້ານ້ອງຢາກໄດ້ແຟນ ຢາກໄດ້ຜົວນີ້ ອາຍຸປະມານເທົ່າໃດນ້ອງຈຶ່ງແບບຢາກໄດ້ອັນແຟນນະ ຢາກໄດ້ຜົວນະ? ປະມານ 15 16. ຮະ? 15 16? ອ້າວ ບັດນີ້ ດຽວນີ້ກໍ 14 ແລ້ວເດ້ ປີໜ້າເອົາແລ້ວຕິຊັ້ນນະ 15 16. ບໍ່ ບໍ່ມີຜູ້ເອົານະ. ບໍ່ມີຜູ້ເອົາ ຢ່າຟ້າວເອົາເດີເນາະ. ໂດຍ. ຖ້າໃຫ້ FC ຕິດຕາມຍາວໆກ່ອນໂອ້ເນາະ. ຄັນນ້ອງເອົາຜົວນີ້ ອ້າຍກໍບໍ່ໄດ້ມາກໍ ປິດເລີຍ. ນ້ອງເອົາຜົວແລ້ວ ອ້າຍກໍບໍ່ກ້າມາສຳພາດນ້ອງ ບໍ່ກ້າມາເອົາຂະໜົມມາໃຫ້ນ້ອງກິນ. ຜູ້ບ່າວ ສ່ວນຫຼາຍກໍຜູ້ບ່າວທາງຝັ່ງໄທເດ້ ກຳລັງເບິ່ງ ກຳລັງຊົມນ້ອງຊົວວືຢູ່ ວ່ານ້ອງຊົວວືເປັນຕາຮັກຕາແພງເນາະ. ຢືນຂຶ້ນດູ ນີ້ເຫັນບໍ່ ຜູ້ສູງຜູ້ໃຫຍ່ອີກທຸກຄົນເນາະ. ນ້ອງຊົວວືເນາະ ເປັນຕາຮັກຕາແພງ. ນ້ອງແຄ່ອາຍຸ 10 ເທົ່າໃດ 14 ເນາະ. ໂດຍ. ອັນນີ້ແມ່ນເຮືອນໃຜ? ດຽວເອົາຂະໜົມໃຫ້ເອື້ອຍໄດ້ຈັກໜ່ອຍ. ລາວມີລູກຈັກຄົນນະ? ມີຄົນດຽວ. ຄົນດຽວ. ໂດຍ. ໂດຍ ສະບາຍດີເອື້ອຍ. ດຽວ ມີລູກຢູ່ບໍ່? ມີແຕ່ຄົນດຽວ. ມີຄົນດຽວ. ເອົາຂະໜົມໃຫ້. ເມື່ອກີ້ອ້າຍກໍເອົາຂະໜົມໃຫ້ລູກລາວແລ້ວ. ໂດຍ. ຈັກໜ່ອຍເອົາມາໃຫ້ອີກກໍໄດ້ ຍັງຢູ່. ໂອເຄ ອັນນີ້ເຮືອນເອື້ອຍບໍ່? ຢູ່ນຳໃຜ? ຢູ່ນຳຜົວ. ອໍ ນຳຜົວເນາະ. ຕອນນີ້ກໍຢູ່ນຳຜົວ. ບໍ່ໄປໄຮ່ບໍ່ມື້ນີ້ນະ? ລາວເວົ້າພາສາລາວເປັນບໍ່? ຮະ? ຮະ? ພັກຜ່ອນຢູ່ມື້ນີ້. ເວົ້າພາສາລາວໄດ້ບໍ່ເອື້ອຍນະ? ບໍ່ໄດ້. ບໍ່ໄດ້ ເວົ້າແຕ່ພາສາມົ້ງແມ່ນບໍ່? ໂດຍ ນັ່ງລົງໜ້ອຍ ນັ່ງລົງ. ໂອ້ຍ ຕັ່ງກໍຊິຫັກເລີຍເຫັນ ຕັ່ງນ້ອງຊົວວືກໍຊິຫັກແລ້ວທຸກຄົນເອີຍເນາະ. ນ້ອງຈັກໂລກໍ ນ້ອງໄດ້ຊັ່ງນ້ຳໜັກບໍ່? ຫຶ? ນະ ນ້ອງຈັກໂລ? 45 ໂລ. ບໍ່ວ່າ ບໍ່ແມ່ນ 48 49 ແລ້ວນະ ເບິ່ງນີ້. ບໍ່ ນະ ເຄີຍຊັ່ງແລ້ວນະ. ເອີ. ສູງເດ້ ສູງຈັກແມັດ? ອ້າຍຂໍອະນຸຍາດຖາມເດີ ສູງເດ້ ແມັດເທົ່າໃດ? ສູງແມັດເທົ່າໃດ? ແປັບໜຶ່ງ ເອົາອັນຂະໜົມ. ເອື້ອຍຢູ່ນີ້ ດຽວຈະເອົາຂະໜົມໃຫ້. ໂດຍ ຂອບໃຈ. ໂດຍ ຂອບໃຈຄືກັນ. ເອົາໃຫ້ລູກເດີ. ແມ່ກິນກໍໄດ້. ໂດຍ ໂອເຄ. Power bank power bank ໜ້ອຍ. ໄວໆ ໄວໆ power bank power bank. ນ້ອງໂຊວື ກິນເຂົ້າສວຍແລ້ວ? ຍັງ ຍັງບໍ່ໄດ້ກິນເທື່ອ. ແລ້ວຊິເຮັດຫຍັງກິນ? ບໍ່ມີຫຍັງກິນ. ນີ້ ຊີ້ນໝູນີ້ອ້າຍຊື້ມານີ້ນະ. ນ້ອງຊິເຮັດເມນູຫຍັງກິນຫະ? ແກງ? ບໍ່ເຮັດເມນູຫຍັງກິນ. ແກງ ແກງ ຫຼືວ່າເຮັດຈັ່ງໃດກິນ? ຫຶ? ແກງກິນຫຼືວ່າປີ້ງ? ຮະ? ເຮັດແນວໃດກໍໄດ້. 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 ນ້ອງໂຊວືເອີຍ ດຽວຊັ້ນກໍໄປເຮັດກິນຊະເດີ. ດຽວອ້າຍນຶກກໍຊິເດີນທາງກັບກ່ອນລະໄດ໋ເນາະ. ມື້ໜ້າຢາກກິນຂະໜົມມາຫຍັງກໍແຊັດມາຫາອ້າຍເດີ. ໂທຫາ ອ້າຍໂທຫາກໍຮັບສາຍເດ້ຕິເນາະ. ແຕ່ລະເທື່ອອ້າຍໂທຫາເນາະ ອ້າຍຊິລົມນຳລະບໍ່ໄດ້ເດ້. ອ້າຍໂທຫາ ອ້າຍຊິຖາມວ່າ ນ້ອງໂຊວືຊິກິນມາຫຍັງ? ອ້າຍຊິເປີດກ້ອງໃຫ້ນ້ອງເບິ່ງ ຢາກກິນຂະໜົມມາຫຍັງ ລະອ້າຍນຶກຊິຊື້ໃຫ້ກິນຫັ້ນນະ. ໂດຍ. ບໍ່ຕ້ອງຢ້ານເດີ ອ້າຍໂທຫາລະກໍຮັບສາຍແລ້ວ ອ້າຍຊິເປີດກ້ອງລະ ກິນຂະໜົມມາຫຍັງໃຫ້ນ້ອງເລືອກນະ. ອ້າຍຊິປິ່ນກ້ອງໃຫ້ນ້ອງເບິ່ງຂະໜົມຫັ້ນນະ. ເດີ. ໂດຍ. ນັ້ນແຫຼະ ດຽວອ້າຍກໍຊິເດີນທາງກັບກ່ອນເນາະ. ມື້ນີ້ກໍມາຫຼິ້ນນຳຫຼາຍໆນ້ອງຢູ່ທຸກຄົນເນາະ. ໄປສຳພາດໄປແຕ່ລະນ້ອງ ແຕ່ລະນ້ອງໄປ ໃຫ້ທຸກຄົນໄດ້ຮັບເບິ່ງຮັບຊົມເນາະ. ນ້ອງໂຊວືກໍໜ້າຮັກສົດໃສຄືເກົ່າເນາະ ຍິ້ມແຍ້ມແຈ່ມໃສ ມີແຕ່ມັກຫົວທຸກຄົນເນາະ ເວລາອວຍພອນຜູ້ໃຫຍ່ໃຈບຸນ ເພາະວ່າພວກນ້ອງ ນ້ອງໂຊວື ຍັງເປັນເດັກນ້ອຍ ຍັງເດັກໆຢູ່ທຸກຄົນເນາະ. ແບບຍັງເວົ້າພາສາລາວກໍບໍ່ຄ່ອຍຄ່ອງ ບໍ່ຄ່ອຍໄດ້ຫັ້ນປານໃດຫັ້ນນະ. ໂອເຄເນາະ ດຽວອ້າຍນຶກກໍຊິເດີນທາງກັບກ່ອນເດີ ນ້ອງໂຊວື. ໂດຍ. ໂອເຄ ຂອບໃຈເດີ ເຮົາກໍກັບນຳກັນນັ້ນແຫຼະ. ໄປ ເອົາເກັບເຄື່ອງໄປ ແລ້ວອ້າຍຊິສົ່ງນ້ອງເຄິ່ງທາງເນາະ. ສົ່ງຫັ້ນຮອດຫັ້ນນັ້ນເນາະ ແມ່ນບໍ່? ໄປທາງນັ້ນເນາະ. ໄປ ໂອ້ຍ ໄປແລ້ວເນາະ. ໄປແລ້ວ. ໄປ. ໂອ້ຍ ແດດຮ້ອນ ຄືບໍ່ເອົາໝວກມານຳເດ້? ບໍ່ ລືມແລ້ວບໍ່ເອົາມາ. ຮະ? ລືມແລ້ວບໍ່ເອົາມາ. ລືມ. ອໍ ໄປ ໄປ ໄປ. ແດດ ແດດ ແດດຮ້ອນແຮງທຸກຄົນເນາະ. ໂອເຄ ອ້າຍກັບ ຂໍຕົວກັບກ່ອນເດີ. ບາຍບາຍ. ໂດຍ ຂອບໃຈເດີ. ໂດຍ ໂດຍ ຂອບໃຈຄືກັນເດີ. ບາຍບາຍເນາະ. ໂດຍ. ໂອເຄ ດຽວບ່າວນຶກກໍຊິເດີນທາງກັບກ່ອນທຸກຄົນເນາະ. ອູ້ ມັນແດດຮ້ອນເນາະ ກ້ອງກໍຮ້ອນ ຮ້ອນແຮງທຸກຄົນເນາະ. ໂອເຄເນາະ ເອົາ ສຳລັບຄລິບນີ້ກໍບ່າວນຶກກໍຂໍລາພໍ່ແມ່ພີ່ນ້ອງໝົດສູ່ຄູ່ສູ່ຄົນໄປກ່ອນ ແລ້ວເຈີກັນໃນຄລິບຕໍ່ໄປເນາະ. ສະບາຍດີ.